ກພີ່ນ້ອງ ໝົດເຮົາພີ່ນ້ອງເຮົາ ລະເບິ່ງກັນເດີ ຢ່າຜິດກັນ ເຫັນເຮົາເຮັດດີ ຄົນທັງເມືອງຮັກເຮົາ ລາວວ່າ ພາກັນໄຫ້ໝົດອ້າຍນ້ອງ ແຕ່ລາວເປັນນັ້ນ 3 ເດືອນເຮົາບໍ່ໄດ້ເຮັດຫຍັງເລີຍ ພວກພີ່ນ້ອງເຮົາໝົດເກົ້າຄົນຢູ່ກັບລາວທຸກມື້. ມືເຈົ້າຫາຮື້ແຜເບິ່ງລູກເຈົ້າເບິ່ງ ເບິ່ງເປັນໄດ້ແຜເບິ່ງຫະ ແຫ້ງເດ້ນີ້ເນາະ. ໂດຍ. ໂອ້ ລູກຂ້ອຍ ລາວບໍ່ແມ່ນ. ອ້າວ ຖືວ່າຟ້າຝົນນີ້ກະເລີ່ມຢຸດຕົກ ຫຼາຍຄູ່ຫຼາຍຄົນ ແລ້ວກະທາງຊ່າງເຮົາກະຖືວ່າວຽກງານເນາະ ກັບມາເລີ່ມສ້າງເລີ່ມຕໍ່ເຕີມອີກ. ໂອ້ ເປັນຈັ່ງໃດຄືວ່າຕາແດງແທ້ບັດນີ້? ຮູ້ສຶກຄິດຮອດພໍ່. ອໍ ໂດຍ ໂດຍ. ອັນນັ້ນ ຜົວເຮົາຝັນວ່າລາວມາເຮືອນເຮົາ ແບບນັ້ນ ຮູ້ສຶກຄິດຮອດ. ອໍ ອັນທາງຜົວເຈົ້ານະຝັນເຫັນທາງອັນ ມື້ຄືນນີ້ບໍ່? ໂດຍ ລາວຝັນ ລາວຝັນວ່າ ພໍ່ເຮົາເວົ້າ ສາວປັນຊິກິນຫຍັງບໍ່ມື້ນີ້ ຊື້ແນວກິນມາຝາກໃຫ້ລາວກ່ອນ ລາວຝັນແບບນັ້ນ ເຮົາແຕ່ເຊົ້ານີ້ບໍ່ຢຸດ. ເພາະວ່າມັນໜຶ່ງມາມື້ນີ້ກະຄືວ່າແຫຼະເນາະ ພີ່ນ້ອງເອີຍ ຄັນວ່າຝັນເຫັນລາວກະ ຈັກຊິຈັ່ງໃດເນາະ ເຮົາກະ ມັນແລ້ວແຕ່ທາງສາສະໜາບໍ່ຄືກັນເນາະ. ອ້າວເນາະ ໃຜສະຢູ່ຫຼັງບ້ານກີ້ນີ້ນະ? ອັນນັ້ນ ພໍ່ ແມ່ເຖົ້າເຮືອນຫຼັງຕົນ ໄປຢ້ຽມ ອັນລູກລາວບໍ່ສະບາຍ. ໂດຍ ໂດຍ ເອົາຊະເນາະ ພີ່ນ້ອງເອີຍ ກະເຮັດຈັ່ງໃດເນາະ ເວົ້າຄວາມຄິດຮອດຄິດເຖິງເນາະ ກະບໍ່ເວົ້າໃຜອອກໃຜໄດ້ ອັນນີ້ກະ ເພາະວ່າມັນກະທຸກຄົນຫັ້ນແຫຼະເນາະ. ເຄີຍໄຫ້ຜູ້ດຽວ ຄັນຍາມຄິດຮອດໄຫ້ຜູ້ດຽວ ບໍ່ໃຫ້ໃຜເຫັນ. ພັດລາວມາ. ອ້າວ ອັນນີ້ພີ່ນ້ອງເອີຍເນາະ ດົນແລ້ວ ແຕ່ໃຈຍັງຄືເກົ່າ. ເຂົາຄົນອື່ນຄືເຂົາຄິດວ່າຕາຍ ແຕ່ເຮົາວ່າຍັງຕະຫຼອດ. ເຮົາເວົ້າກັບອ້າຍ ເຮົາເວົ້າ ອ້າຍເອີຍ ຢ່າຄິດວ່າເຮົາບໍ່ຢາກເຫັນຄືເຈົ້າ ແຕ່ເຮົາຄິດວ່າພໍ່ຍັງຢູ່ສະກີ້ ເຮົາຈຶ່ງບໍ່ໄປ ໄປພັດບໍ່ເຫັນ. ຈະແຄ່ວ່າ ເພາະດ້ວຍຄວາມຮັກຄວາມແພງເນາະ ໂດຍ ແລ້ວກະຍັງຄິດວ່າລາວຍັງບໍ່ທັນໄດ້ຈາກໄປ ພີ່ນ້ອງ ແມ່ນ ຄັນຊິເວົ້າກະ ເຮົາກະເຂົ້າໃຈຢູ່ເນາະ ເພາະວ່າ ຄືມື້ເຊົ້ານີ້ຄືທາງອັນບໍ່ຊຽງກະໄປບ້ານນ້ອງປັອບ ມື້ເຊົ້ານີ້ກະເຫັນທາງພໍ່ຊ່າງ ທາງພໍ່ຊ່າງເກດກັບທາງນຳກັນຫັ້ນແຫຼະ ພີ່ນ້ອງເນາະ ເຫັນລາວໃສ່ເສື້ອແລ້ວກະໃສ່ໝວກ ຄິດເຫັນລົດພາບເລີຍພີ່ນ້ອງເອີຍ ເພາະວ່າເຄີຍເຮັດວຽກງານກັບທາງພໍ່ຕາ ເພາະວ່າທາງພໍ່ຕາກະທີ່ເສຍໄປຫັ້ນແຫຼະພີ່ນ້ອງ ເພາະວ່າລາວກະເປັນຊ່າງຄືກັນ ແລະອາຍຸກະຄາວໆດຽວກັນ ມາຄິດເຫັນພາບລາວໂລດ ໂອ້ຍ ພີ່ນ້ອງເອີຍ ຄ້ອຍຄືກັນແຫຼະມື້ເຊົ້ານີ້ກະເນາະ ບັດມາມື້ນີ້ບັດມາເຈີທາງອີ່ປັ້ນບັດແບບດຽວກັນ ໂອ້ຍ ເອົາຊະເນາະ ເຮັດຈັ່ງໃດກະເພິ່ນຈາກໄປ ຮູ້ແຕ່ວ່າກະຍັງຢູ່ໃນຄວາມຮັກຄວາມແພງຂອງທາງລູກໆຫຼານໆເນາະ ຄັນຊິເວົ້າກະຄ້າຍໆວ່າບຸນງາມຄວາມດີຫັ້ນແຫຼະເນາະ. ໂດຍ ລາວເຮັດດີລະຄິດ ເອົາ ບໍ່ແຊງ ຂໍອະນຸຍາດນີ້ໄມແດ່ ຄິດຕະຫຼອດເນາະ ລາວເຄີຍສອນວ່າ ອັນນະ ໃນສາຍຕາເຮົາ ເທວະດາແຕ່ງຂີ້ຮ້າຍ ແຕ່ນິໄສເຮົາ ເຮົາປ່ຽນໃຫ້ເປັນຄົນດີ ລາວບອກມື້ໜຶ່ງຈັກເທົ່າໃດເທື່ອ. ພໍ່ແມ່ແຕ່ຍັງນ້ອຍລາວບອກຕະຫຼອດ. ຍາມກິນເຂົ້າກໍສອນບໍ່ໃຫ້ລູກຕິດ ກັບຄົນອື່ນ. ແມ່ນ ຄັນຊິເວົ້າກໍເປັນຄອບຄົວ ຫຼືວ່າເປັນເສົາຫຼັກທີ່ຄອຍແນະນຳລູກນີ້ ໂດຍ ແບບຕະຫຼອດນະ ອັນນີ້ເນາະ. ແມ່ນ ລາວບອກແລ້ວກໍພັດໄດ້ຜົວກໍລາວຍັງເຮັດເຮືອນໃຫ້ແບບນີ້. ລາວຮັກອີ່ຫຼີ. ຖືວ່າລາວ ມື້ລາວຊິຕາຍກໍລາວ ມື້ລາວຊິຕາຍກໍລາວບອກພີ່ນ້ອງໝົດເຮົາ ພີ່ນ້ອງເຮົາ ລາວເບິ່ງກັນເດີ ຢ່າຜິດກັນ ເຫັນເຮົາເຮັດດີ ຄົນທັງເມືອງຮັກເຮົາ ລາວວ່າ. ສຸເຈົ້າຈັກສ່ຳໃດ ລາວວ່າ. ພວກເຮົາກໍພາກັນໄຫ້ໝົດອ້າຍນ້ອງ ແຕ່ລາວເປັນນັ້ນ 3 ເດືອນເຮົາບໍ່ໄດ້ເຮັດຫຍັງເລີຍ ພວກພີ່ນ້ອງເຮົາໝົດເກົ້າຄົນ ຢູ່ກັບລາວທຸກມື້ທຸກຄືນ ບໍ່ໄດ້ເຮັດຫຍັງ ເຮົາຊື້ກ້ວຍກໍເຮົາຜັກ ຢ້ານລາວຈາກ ແລະຄິດຮອດ ຂະໜາດຢູ່ 3 ເດືອນກັບລາວກໍຍັງຄິດຮອດບໍ່ເຊົາ. ຄັນຊິເວົ້າກະກ່ອນຈາກວິນາທີສຸດທ້າຍ ແລ້ວກະບອກທາງລູກໆວ່າ ໂດຍ ໃຫ້ເປັນຄົນດີຄືພໍ່ຊະເນາະ ໂດຍ ເອົາແບບຢ່າງຄືພໍ່ ໂດຍ ໃຫ້ໄດ້ດີກວ່າພໍ່ ຫຼືວ່າໃຫ້ດີທີ່ສຸດເທົ່າທີ່ທຳໄດ້ເນາະ ໂດຍ. ໂອ້ ພີ່ນ້ອງເອີຍ ຂະໜາດລາວຈາກໄປລາວກໍຍັງອັນນີ້ເນາະ ໂດຍ ເນາະ ເອົາ ຫັ້ນລະຊະພີ່ນ້ອງເອີຍເນາະ ກະເຮັດຈັ່ງໃດພີ່ນ້ອງເອີຍເນາະ ເວົ້າຄວາມຮັກຄວາມແພງກະເວົ້າໃຜບໍ່ໄດ້ອັນນີ້ນະ ເພາະວ່າມັນກໍເກີດໃນກັນກັບທຸກຄົນ ກັບຄອບຄົວອັນນີ້ນະເນາະ ຄວາມຜູກພັນ ຄວາມທີ່ເຮົາເຄີຍຢູ່ເຄີຍກິນເນາະ ໃຄແຕ່ບໍ່ເວົ້າໄດ໋ ໃຫ້ປານ ຄັນເວົ້າມານີ້ບໍ່ໄດ້ເລີຍ ທາງຄອບຄົວບໍ່ຊຽງນີ້ຄືກັນພີ່ນ້ອງ ທາງຜູ້ເປັນເມຍນີ້ ຖ້າເວົ້າກ່ຽວກັບທາງຜູ້ເປັນພໍ່ນີ້ ຫັນຫຼັງໃສ່ກັນເລີຍ ເປັນຫຍັງຈຶ່ງວ່າຊັ້ນ ຖ້າຫັນໜ້າໃສ່ກັນນັ້ນ ມັນມີແຕ່ນ້ຳຕາຊິໄຫຼ ໂດຍ ເລີຍພະຍາຍາມຫັນຫຼັງໃສ່ກັນນັ້ນລະພີ່ນ້ອງເອີຍ. ນັ້ນອ້າຍເຮົາກໍຄືກັນ ລາວຄິດຮອດ ລາວມາຢາມເຮົາຕະຫຼອດຊ່ວງນີ້ ອ້າຍເຮົາຢູ່ບ້ານສະກີນະ ລາວເບິ່ງເຮົາແຕ່ຕີນຮອດຫົວ ລາວຄິດຮອດແລ້ວມາເບິ່ງເຮົາແທນພໍ່. ໂດຍ ໂດຍ ເອົາ ກະສະຫຼຸບແລ້ວກະຄືທາງຜົວປັນນັ້ນຝັນເຫັນທາງພໍ່ເຖົ້າພີ່ນ້ອງເອີຍ ເປັນທາງຝັນເຫັນທາງພໍ່ຕູ້ ແລ້ວບັດນີ້ມາເລົ່າໃຫ້ທາງຜູ້ເປັນລູກຟັງ ກໍເລີຍຄິດຮອດຄິດເຖິງເນາະ ຄັນຊິເວົ້າກະຄິດເຫັນຄຸນງາມຄວາມດີຈາກອັນພໍ່ເພິ່ນເຄີຍສອນ ເຄີຍບອກ ເຄີຍກ່າວມາ ກໍຖືວ່າທາງພໍ່ເຈົ້ານີ້ລາວມອບໃຫ້ຫຼາຍສິ່ງຫຼາຍຢ່າງເດ້ເນາະ. ໂດຍ ລາວແບ່ງ ແບ່ງປັນທີ່ດິນເນາະ ຫຼາຍອີ່ຫຼີ. ໂອ້ ບໍ່ແມ່ນລູກຫຼານລາວ ລາວກໍແບ່ງ ລາວຮັກທີ່ສຸດ ເພາະມະນຸດຄົນນີ້ລາວຮັກທີ່ສຸດ ໃນບ້ານນີ້ຄືກັນ ລາວສອນແຕ່ຄວາມດີແບບນັ້ນ ນຳພາສິ່ງດີໆ. ຖືວ່າແບ່ງປັນແບບ ໂອ້ ເນາະ ເອົາ ສາທຸ ລາວເຮັດວຽກແບບເຮັດໄຮ່ເຮັດສວນບໍ່ໄດ້ພັກ ເຮັດຕະຫຼອດ ສວນຄົນແບບຄົນຂີ້ຄ້ານ ລາວບໍ່ໄດ້ເວົ້າວ່າຄົນຂີ້ຄ້ານ ລາວຊວນໄປນຳ ເອົາແຮງແບບນັ້ນ. ໂດຍ ຮູ້ຈັກເຂົາວ່າຂີ້ຄ້ານ ເຈົ້າຊິມາເວົ້າຫຍັງກັບເຂົາ ສົນເຮັດຫຍັງກັບເຂົາ ລາວກໍໄປທຸກມື້ ປຸກເຂົາຕື່ນ ຕື່ນໄປ ໄປເອົາແຮງເຮົາ ໄປ. ໂດຍ ລາວເຖົ້າພັດດຸ ເຮົາໜຸ່ມພັດຂີ້ຄ້ານ ໄປນຳລາວເຮັດໄດ້ຍ້ອນ ຜູ້ຟັງຄວາມລາວເຂົາໄດ້ຍ້ອນ ບ້ານສະກີ. ໂດຍ ເຮົາແບບຮູ້ສຶກຄິດຮອດ ຢ້ານເຮັດບໍ່ຖືກ ກໍບໍ່ມີລາວປຶກສາໃຫ້ອີກ ຍາມບໍ່ຖືກເຂົາເວົ້າໃສ່ ລາວປຶກສາ ເຮັດແບບນີ້ ເຮັດແບບນີ້ ເວົ້າແບບນີ້ລູກເອີຍ ຖ່ອມຕົວ ບໍ່ໄດ້ເອົາຂຶ້ນ ໂຕເຮົາເອົາຂຶ້ນມັນຊິລົງເອງ ມັນເວົ້າ ບໍ່ຂຶ້ນ ເຖິງເຮົາຊິມີເງິນສ່ຳໃດກໍບໍ່ຂຶ້ນ ລາວກໍບອກ ແລ້ວຂ້ອຍຄິດ ຄັນຊິຜິດກັນ ຄັນເຂົາເວົ້າ ຄິດຮອດລາວແຫຼະ ລາວເປັນຄົນບອກສອນຕະຫຼອດ ຊິບໍ່ມີ ແຕ່ຍັງມີຄຳເວົ້າລາວນັ້ນແຫຼະ ຍັງໃນໃຈຕະຫຼອດ. ຄຳເວົ້າຄຳສອນເນາະ ແມ່ນໆ ຍັງປູກຝັງໃນລູກໃນເຕົ້າຢູ່. ໂດຍ ໂອ້ ດີໆ ພີ່ນ້ອງເອີຍເນາະ ເອົ້າ ຢ່າງໜ້ອຍກະຂໍໃຫ້ໄປ ປັນບຸນກຸສົນເນາະ ຫຼືວ່າເປັນຄຸນງາມຄວາມດີ ຜົນຄຸນງາມຄວາມດີທີ່ທາງພໍ່ໄດ້ສອນລູກໆໄວ້ ພີ່ນ້ອງເອີຍ. ເພາະວ່າຢ່າງໜ້ອຍກໍຄືຈັ່ງຊີ້ແຫຼະນີ້ ລາວຈາກໄປ ແຕ່ວ່າບຸນງາມຄວາມດີ ຫຼືວ່າກ່ຽວກັບອັນນ່າ ຜົນງານລາວເນາະ ທາງລູກເຕົ້າກໍຍັງຄິດຮອດຄິດເຖິງນະ ພີ່ນ້ອງເອີຍ. ກໍຄັນຊິເວົ້າລ້ວນໆມາແລ້ວກໍສູ້ກັບກ່ຽວກັບຄຸນງາມຄວາມດີລາວ ທີ່ລາວສ້າງໄວ້ກ່ອນ ຍັງບໍ່ທັນໄດ້ຈາກໄປເນາະ. ໄປ ຫັ້ນແຫຼະເນາະ ກະເປັນກຳລັງໃຈໃຫ້ສູ້ໆເດີ ປັ້ນເດີເນາະ. ກະບໍ່ຕິນີ້ພີ່ນ້ອງເອີຍເນາະ ທາງຄອບຄົວ ເຖິງຊິຈາກໄປແລ້ວ ແຕ່ວ່າກະເວົ້າເຖິງດ້ວຍຄວາມທີ່ຍັງຮັກຍັງແພງ ກະຄືເຮົາສະຫຼຸບແລ້ວກະຄືວ່າລາວຍັງບໍ່ທັນໄດ້ຈາກໄປຈັ່ງຊີ້ນະເນາະ. ໂດຍ. ໂດຍໆ ເອົາ ພີ່ນ້ອງເນາະ ກະສະບາຍດີພີ່ນ້ອງ ຍາມບ່າຍມື້ນີ້ກະມາພົບມາເຈີກັນອີກຄືເກົ່າເນາະ. ພໍດີກະມາຢ້ຽມມາຢາມທາງນ້ອງຄຳບີນີ້ແຫຼະພີ່ນ້ອງເນາະ. ໂດຍ ເບິ່ງນຳກັນ ມື້ວານນີ້ກະເອົາຜ້າບັດມຸງກັ້ງ ຄັ້ງຕາໜ້າເຊຍລາວນະພີ່ນ້ອງ. ແລ້ວກະຫຼັງຈາກນັ້ນແລ້ວກະປະມານທຸ່ມ 2 ທຸ່ມ 7-8 ໂມງແລງ ຟ້າຝົນຕົກມື້ຄືນນີ້ ປາດໂທ້ ຕົກແຮງນີ້ລໍໄດ໋ພີ່ນ້ອງເອີຍ. ດຽວມື້ນີ້ກະຊິໄປຢ້ຽມຢາມຖາມຂ່າວນຳກັນເນາະ ເພາະວ່າທາງ FC ປ້າລຸງກໍຍັງລໍລຸ້ນລໍຊົມລໍເບິ່ງນຳກັນຢູ່ເນາະ. ໂດຍ ດຽວແຈ້ງເພີ່ມເຕີມນຳກັນອີກເນາະພີ່ນ້ອງເນາະ ສຳລັບທາງຄວາມຝັນຂອງທາງຄອບຄົວລາວກະຍັງຄືເກົ່າຄືເດີມພີ່ນ້ອງເນາະ ຍອດສົມທົບຍັງບໍ່ທັນໄດ້ຄົບຕາມກຳນົດທີ່ເຮົາພູດຄຸຍນຳກັນໄວ້ເນາະພີ່ນ້ອງເນາະ. ກໍມີແຕ່ວ່າເປັນກຳລັງໃຈ ແລ້ວກໍລຸ້ນຊົມນຳກັນຕໍ່ໄປເນາະ ວ່າຊິມີທາງຜູ້ໃຫຍ່ທ່ານໃດທີ່ສົມທົບເຂົ້າມາເພີ່ມເຕີມໃຫ້ຄົບຕາມຈຳນວນ ຊື້ທີ່ດິນໃຫ້ລາວເນາະພີ່ນ້ອງເນາະ. ໄປ ແລ້ວກະຈັ່ງໃດພີ່ນ້ອງ ດຽວຂຶ້ນໄປຮັບໄປຊົມເນາະ. ຈັ່ງໃດກໍຂໍເປັນກຳລັງໃຈທາງອັນນ່າ ອ້າຍປັ້ນພີ່ນ້ອງເນາະ ໂດຍ ເພາະວ່າເລື່ອງທາງຄອບຄົວເນາະ ໂດຍ ກໍບໍ່ຕິນີ້ພີ່ນ້ອງ ເວົ້າເລື່ອງແບບຊີ້ນີ້ໃຜກໍບໍ່ຮູ້ ເວົ້າເລື່ອງໃນຄອບຄົວເນາະ. ໄປ ຫັ້ນແຫຼະເນາະ ດຽວເຮົາຕັດພາບໄປຄອບຄົວຂອງທາງອັນນ່າ ນ້ອງຄຳບີກ່ອນເນາະ. ອັນທາງເອື້ອຍປັ້ນວ່າງຢູ່ບໍ່? ວ່າງ ວ່າງຢູ່ເນາະ. ໂດຍ ມີລູກ ດຽວຂໍອະນຸຍາດອັນນ່າ ພາຂຶ້ນໄປພຸ້ນອີກລອບໜຶ່ງພີ່ນ້ອງເອີຍເນາະ. ໂດຍ ຊັ້ນກະໄປພີ່ນ້ອງ. ເອົາ ພີ່ນ້ອງ ມາຮອດລະ ເປັນຈັ່ງໃດເນາະ? ຟ້າຝົນຕົກ ຜົວຫ້າມລະ ຜ້າບັດປົກຄຸມໄປກວ່າເກົ່າຢູ່ບໍ່? ຕົວເລອັນຈຸ ໄປສະໄລ ຊາຍໝົດ ຈຸແຕ່ສະໄລນະ ຕາ ເອົາ ເອົາ ເມືອແຕ່ຈອບໄຮ່ ເມືອແຕ່ຈອບໄຮ່ ໃຜເມືອແຕ່ຈອບໄຮ່? ນີ້ ສອງຜົວເມຍເຂົາ. ນະ ອັນກໍໄດ້ໄປ ໃສ່ ມືດແທ້ນີ້ ມາ ຕາໄປໄປ ນະ ໄປຈວດຈວດເລີຍ ມາກາດໄປໄມ່ຈວດເລີຍ. ເອົາເຫຼົ້າກໍ ເຫຼົ້າແດດເຫຼົ້າ ຮະ ເຂົານີ້ວ່າບໍ່ແມ່ນ ລາວເຮັດນະລີ ລາວວ່າລືນະ ແມ່ນອີ່ຫຼີ ລູກອີ່ຫຼີຜູ້ນັ້ນ ຢືນຢັນວ່າລູກອີ່ຫຼີ ຜູ້ນີ້ພັດບອກ ຕົວເດັກນ້ອຍໄດ໋ ເດັກນ້ອຍ ເດັກນ້ອຍເວົ້າຄວາມຈິງໄດ໋ ແລ້ວລູກຜູ້ນັ້ນຢືນຢັນຢ່າງແນ່ ບໍ່ ໃຫ້ຫຍັງນະ ລາວຮູ້ຈັກພາສາລາວ ເກັ່ງໆ ລູກ ເກັ່ງໆ ກິນນີ້ຂໍຄັດແປັບໜຶ່ງ ກິນນີ້ພີ່ນ້ອງເອີຍເນາະ. ເອົາ ພໍ່ຕູ້ ເປັນຈັ່ງໃດ? ໂອ້ຍ ໂດຍ ໂດຍ ເອົາ ສະບາຍດີເນາະ. ທາງນ້ອງຄຳບີ ແລ້ວກໍທາງຜູ້ເປັນແມ່ນຳເນາະ. ໄປໃສເກາະ ໄປໄຮ່ຊັ້ນບໍ່? ແມ່ນ. ໂອ້ ເປັນຈັ່ງໃດ ເຂົ້າໄຮ່ງາມຢູ່ບໍ່? ງາມ. ໂອ້ ຫາກະມານີ້ບໍ່? ແມ່ນ. ເປັນຈັ່ງໃດ ພາກັນກິນຈ້າແລ້ວບໍ່? ເຂົ້ານ້ຳແລ້ວບໍ່? ຈ້າ ກິນແລ້ວ ເຂົ້າລະ ກິນແລ້ວ ກິນແລ້ວ. ໄດ້ຫຍັງກິນກັບເຂົ້າ? ບູນ. ຮະ? ບູນ. ມີຕົວ ກິນຫຍັງເກາະ? ຕົ້ມໝີ່. ເອີ ໝີ່. ໂອ້ ຕົ້ມໝີ່. ເນາະ ເອົາກະຫັ້ນແຫຼະ ຢຽດແຂ້ງຢຽດຂາໄປກ່ອນເດີຫຼ້າເດີ. ຢ່າຟ້າວລຸກຟ້າວນັ່ງເດີ ເພາະວ່າ ຄືເຮົາແຈ້ງບອກນຳກັນຫັ້ນແຫຼະເນາະ. ໂດຍ. ລາງເທື່ອກະດູກຫຍັງຫຼຸດມາ ບາດນີ້ນັ້ນຍາກແລ້ວບາດນີ້. ເຈົ້າຢູ່ເລື່ອງ ມັນເປັນມາລຳບາກ ບາດນີ້ບໍ່ມີໃຜຍື່ນມືເຂົ້າມາຊ່ອຍນີ້ ຈົບເລີຍໃດ໋. ໃຊ້ອັນຮື້ແຜເບິ່ງຢູ່ຫັ້ນປະຕູ ຮື້ແຜລະເບິ່ງຢູ່ ມືເຈົ້າຫາຮື້ແຜເບິ່ງ ລູກເຈົ້າເບິ່ງ ເບິ່ງເປັນໄດ້ແຜເບິ່ງຫັ້ນ. ແຫ້ງແລ້ວເດ້ນີ້ເນາະ. ໂດຍ. ໂອ້ ແຫ້ງຄັກແລ້ວອັນນີ້. ກໍຖືວ່າ ລາວເຫັນເຮົາເປີດວານນີ້ແຫ້ງ ບາດ ແຫ້ງຄັກແລ້ວເນາະ. ດີຄັກອັນນີ້. ໂອ້ ດີຄັກອັນນີ້. ບໍ່ມີບ່ອນໃດບໍ່ດີເລີຍ ດີໝົດເລີຍ. ແຫ້ງເບິດແລ້ວເນາະ. ແຫ້ງ ຄັກແລ້ວບາດນີ້. ເຊົາແລ້ວຊະບາດນີ້ເນາະ. ແມ່ນ. ຈັ່ງໄປ ຊິບໍ່ແລ່ນພຸ້ນບໍ່ບາດນີ້? ບໍ່ແລ່ນລະ ຢືນຊື່ໆ ບໍ່ຢູ່ວ່າຊັກ ລຸກຢືນອີກບໍ່? ແນ່ ຕິ ເອີ ເຄື່ອງຕິ ແນ່ ແນ່ ຕິ ແຊລອງຕີງເບິ່ງຢູ່ຫາແຂ້ງຫະ. ຢູ່ວ່າລະ ຢູ່ນະ. ຕີງເບິ່ງຢູ່. ນອນຢູ່. ຮະ ຕີງແຂ້ງເບິ່ງຢູ່ຫະ. ຕີງຊ້າຍ ຊ້າຍຂວາ. ລາວຢາກລຸກໃຫ້ລາວລຸກບໍ່? ເອົາ ໃຫ້ລາວລຸກ ລຸກກັບຂ້ອຍ ກໍລອງເບິ່ງ ເອົາ ຍວດບໍ່? ອໍ ຢາກເຮັດ ໂອ້ ລຸກຂ້ອຍ ລາວວ່າບໍ່ແມ່ນ ບໍ່ໄດ້ລຸກ. ອັນກິນນີ້ນັ້ນຄື ຄັນຢືນໄປຊີ້ກໍຄ່ອຍໄດ້ ແຕ່ວ່າບໍ່ໃຫ້ຍ່າງເນາະ. ໂດຍ. ຢືນໄປຊີ້ກໍ ແຕ່ຢວນເກະເທົ້າໃຈແຕ່ຢືດກະ ໃຫ້ລາວລອງຍ່າງເບິ່ງ. ບໍ່ເດ້ ບໍ່ເອົາເດ້ ຢ້ານເດ້ ດຽວທົວລົງຂ້ອຍເດ້ນີ້ ບໍ່ໄດ້ເດ້. ເອົາລົງກ່ອນລະ ນັ່ງລົງກ່ອນ. ນັ່ງຄ່ອຍໆ ໄດ້ເດ້ນີ້. ລາວຍັງຊິຕົວະເອົາ. ອັນນ່າ ທາງລູກໄປປັ່ນຜູ້ນ້ອຍເຫັນບໍ່? ໂດຍ. ເຫັນອັນ ລຸກຢືນແລ້ວ ລາວເຫັນແລ້ວລາວບອກແມ່. ເອົາກະມີແຕ່ວ່າ ແຕ່ນັ້ນບໍ່? ແມ່ນ ຍັງເບັງຢູ່. ຄັນ. ຄັນແລ້ວມັນເປັນພິດເດ້. ໂດຍ. ພວກແຕນພວກຫຍັງຕອນມັນເປັນພິດມັນຄັນຢູ່ແລ້ວ. ໂດຍ. ມີແຕ່ອັນນີ້ຊະ ໄອ້ປານຖາມທາງນ້ອງຄຳບີເບິ່ງວ່າ ລາວລຸກຂຶ້ນມາກິນນີ້ນະ ເປັນຈັ່ງໃດ ອາການແບບປວດຢູ່ບໍ່ ຫຼືວ່າແນວໃດ? ນະ ໄມ່ຢູ່ລະ ຣວະ ມ່ວນ. ມ່ວນນີ້ຄືບໍ່ໄດ້ປວດບໍ່? ແມ່ນ. ຢູ່ແບບນີ້ມັນເມື່ອຍໆ ມັນຊິອັນນັ້ນ. ແຕ່ວ່າລຸກ ເໜື່ອຍ ເໜື່ອຍ ນັ້ນມັນເໜື່ອຍບໍ່ນັ້ນ. ແຕ່ວ່າຖ້າລຸກຢືນປຶບນີ້ຮູ້ສຶກວ່າແບບສະບາຍເນາະ. ແມ່ນ. ຮູ້ສຶກສະບາຍ. ກິນໃນບາບລຽຈວດ. ກໍບໍ່ຕິນ້ອງເພິ່ນ ເຮັດຈັ່ງໃດຊະພີ່ນ້ອງ ກໍຄືເຫັນນຳກັນນັ້ນແຫຼະເນາະ. ບາດມັນແຫ້ງຄັກແລ້ວ. ແຕ່ວ່າບາດແຜນີ້ແຫ້ງແບບຈິດເລີຍພີ່ນ້ອງ. ແມ່ນ ແຫ້ງແບບ ດີແລ້ວ. ຄັນວ່າເຮົາຄືເຫັນແຜນີ້ ໜຶ່ງມານີ້ ຖ້າແຜຍັງບໍ່ແຫ້ງນີ້ ລຸກໄປຊີ້ນີ້ ໂອ້ ຈັ່ງໃດກໍ ແມ່ນ ສ່ຽງຢູ່ແລ້ວເນາະ. ແມ່ນ. ແຕ່ວ່າອັນນີ້ແຜແຫ້ງແລ້ວ ລາວລຸກຢືນໄປຊີ້ ເຮົາເຫັນກະບໍ່ເປັນຫຍັງນະພີ່ນ້ອງ ກໍສະບາຍໃຈຢູ່. ແຕ່ໃຫ້ລາວອົດກ່ອນ. ແຕ່ວ່າ ຍັງບໍ່ຮອດເດືອນຊ້ຳ. ອົດເອົາກ່ອນເດີ ຫ້າມຍ່າງເດີຫຼ້າເດີ. ລຸກລອງໄດ້ຢູ່ຊ່ຳນີ້ ແຕ່ວ່າຫ້າມຍ່າງ. ດຽວລໍ ອັນນ່າ ລໍດຽວບໍ່ເຊັງຊິພາໄປເອັກຊະເລເບິ່ງກ່ອນເດີ. ເອັກຊະເລເບິ່ງກ່ອນ ຄືເຮົາໄປຫັ້ນແຫຼະ. ເຈາະຢານວດເອົານັ້ນ ນວດ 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 ນັ້ນແຫຼະ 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 ຕົວເຕາະໄຕ. ໂດຍ. ລໍອັນນ່າ ເຮົາໄປກວດເອັກຊະເລ ເອັກໂກເບິ່ງກ່ອນ ຖ້າວ່າເພິ່ນສ່ອງມາແລ້ວນີ້ວ່າກະດູກນີ້ ມັນເລີ່ມຕິດກັນບໍ່ ຫຼືວ່າດີລະດັບໜຶ່ງແລ້ວນີ້ ດຽວເຮົາຈັ່ງຊິຖາມທາງແພດເພິ່ນວ່າ ກະດູກຕໍ່ກັນໃນລະດັບນີ້ນີ້ ເພິ່ນຊິບອກວ່າ ໂອ້ ໃຫ້ລາວຍ່າງໄດ້ເລີຍ ເຮົາກໍຈັ່ງຍ່າງເນາະ. ໂດຍ. ແຕ່ວ່າລະດັບນີ້ ໂອ້ ໃຫ້ລາວລໍໃຫ້ກະດູກມັນຕິດເຂົ້າອີກຈັກໜ້ອຍ ປະມານເຄິ່ງເດືອນ ຫຼືວ່າເດືອນໜຶ່ງ ກະເຮົາຈັ່ງຟັງທາງແພດອີກເທື່ອໜຶ່ງໄດ໋ນີ້ເດີ. ໂດຍ. ແຕ່ວ່າໃນວິນາທີຕອນນີ້ນີ້ ຄືເຮົາ ບໍ່ຢາກໃຫ້ເຮັດຫຍັງສັກຢ່າງ ແຕ່ວ່າລຸກຢືນກໍໄດ້ຢູ່ ແຕ່ວ່າບໍ່ຢາກໃຫ້ຍ່າງ. ໂດຍ. ເພາະເຮົາຍັງບໍ່ຮູ້ສາເຫດວ່າກະດູກນີ້ຍັງຕໍ່ແລ້ວ ຫຼືວ່າບໍ່ຕໍ່ຫັ້ນນະ ເດີຫຼ້າເດີ. ໂດຍ. ລາວຢືນກໍລາວຍັງເອົາເບື້ອງໂຕນັ້ນຄຶງໂຕນີ້. ແມ່ນ ມັນກໍແນ່ນອນຢູ່ແລ້ວ. ໂດຍ. ໂຕນີ້ຄຶງນີ້ຫຼຸດໂລດເດ້. ບໍ່ເຮັດໄດ້. ຄັນຍ່າງນີ້ບໍ່ມີໂຕນັ້ນຄຶງແຫຼະ ຄັນຍ່າງ. ໂອ້ ເນາະ ເຮົາກະ ລາວເວົ້າຄວາມຈິງກໍເວົ້າບໍ່ແມ່ນ ລາວກໍໄຫ້. ລູກອັນໄປປັ່ນຜູ້ນ້ອຍ ລາວມາເຫັນ ພີ່ນ້ອງ ມາເຫັນ ທາງນ້ອງຄຳດີໄປລຸກຢືນກ່ອນໜ້າແລ້ວ ລາວເຫັນ ລາວຟ້ອງແມ່ ຟ້ອງແມ່ວ່ານ້ອງຄຳດີຢືນ. ງຽບເລີຍ. ເອົາແຫຼະ ອົດທົນສູ້ເອົາກ່ອນເນາະ. ໂດຍ. ຕັ້ງຄອບຄົວລະເບິ່ງອີ່ຫຍັງກ່ອນ. ອອນປົວເນຍ ບໍ່ບີບ ບໍ່ບີບ ເຈົ້າຢູ່ແກະ ມັນຕະແກະແລ້ວ. ນະ ໄມ່ໄປເຈີ ອ້ອ ເຈີບາດ ໄມ່ໄປ. ກະໄຄດອກ ໜຶ່ງມານີ້ເຮົາຕ້ອງຮັກສາ ໝັ່ນທຳຄວາມສະອາດ ໝ່ອງຫຼັບໝ່ອງນອນ ເປັນເສື້ອຜ້າໜ້າແພຄືເກົ່າຫັ້ນແຫຼະເດີ. ໂດຍ. ໃຫ້ສະອາດສະອ້ານ ກິ່ນໂຕກໍໂຕ ມັນຈັ່ງຊິໄດ້ຫອມ ມັນຈັ່ງຊິບໍ່ອັນນີ້ ໂລກໄພຈັ່ງບໍ່ຢ້ຽມຢາມຖາມຂ່າວ. ເສື້ອຜ້າໜ້າແພສົກກະປົກເປື້ອນນີ້ ໂອ້ຍ ຈັກໜ້ອຍບັດ ໂອ້ຍ ໄຂ້ປວດຫົວ ຫາຍໃຈບໍ່ອອກ ນັ້ນນະ ບັດກິນເຂົ້າບໍ່ແຊບ ກໍຍ້ອນມັນກໍມີພະຍາດມາຕາມ ໜຶ່ງມາກໍກ່ຽວກັບເສື້ອຜ້າໜ້າແພເຮົານີ້ແຫຼະເນາະ. ໝ່ອງກິນໝ່ອງຢູ່. ສະບາຍ. ຕິດ້ວຍຫ້ອງສູນ. ລະວ່າເຈັບຫົວ ຄືຕໍ່ຕອດນີ້ແຫຼະ. ຕອນນີ້ບໍ່? ເຈັບນີ້ ອັນນັ້ນລາວບໍ່ໄດ້ຍ່າງ ລາວຢູ່ແບບນີ້. ແມ່ນ ກ່ຽວກັບ ໜຶ່ງມາການເຈັບຫົວນີ້ກໍເຂົ້າໃຈຢູ່ ຄືເຮົາບໍ່ໄດ້ຍ່າງ ບໍ່ໄດ້ອອກກຳລັງກາຍ ແລະ ເຮົາບໍ່ໄດ້ອອກໄປທີ່ໝ່ອງທີ່ສຳຜັດແຫຼະ. ແມ່ນ. ບາງເທື່ອນີ້ເຮົາ ສະໝອງເຮົາຄິດຫຼາຍນີ້ ມັນກໍ ມັນຕຶງແລ້ວມັນປວດ. ແມ່ນ. ປວດແບບຄ້າຍໆຄືເຮົາຄິດຫຼາຍຫັ້ນແຫຼະ. ແມ່ນ. ເຂົ້າໃຈ. ແຕ່ຕີງນີ້ກໍປົກກະຕິເນາະ. ແມ່ເຈົ້າເພາະຈຸໄຕ ແມ່ຕະເຕະຕະຢາ ແມ່ຊິໃຊ້ຊັກຫັ້ນຕາ ໃຫ້ລາວຕີງເອົາກົ້ນໄປອີກເນາະ. ແມ່ນ ກໍຄືເກົ່າຫັ້ນແຫຼະ. ແມ່ນ. ຄ່ອຍກະເທີບໄປກ່ອນເນາະ. ຖ້າວ່າ ຄັນລາວຊິອາບນ້ຳ ໃຫ້ລາວຕີງໄປກົ້ນໄປພຸ້ນ. ຍ່າງນີ້ເຂົາບໍ່ໃຫ້ລຸກ ແຕ່ກົ້ນເຈົ້າ ແມ່ນ ຕີງໄປພຸ້ນ. ກະເທີບກະເທີບໄປຫັ້ນແຫຼະ. ແມ່ນ ບໍ່ໃຫ້ຍ່າງ ແບບຄ່ອຍເອົາກົ້ນກະເທີບກະເທີບໄປຫັ້ນແຫຼະກ່ອນເນາະ. ແມ່ແອບ ຄືແອນ ແມ່ແອບກຳລັງກາຍ ຄືແອນກະເທີບໄປພຸ້ນ ກະເທີບໄປພີ້. ດູແລສັດສ່ວນຫັ້ນແຫຼະກ່ອນເນາະ. ແມ່ນ ເພາະວ່າເຮົາຍັງເຈັບຢູ່ ແຕ່ວ່າອາບນ້ຳອາບໃນນີ້ ມັນແຜມັນແຫ້ງແລ້ວນີ້ກະ ນ້ຳຖືກກະບໍ່ເປັນຫຍັງດອກ. ໂດຍ. ເພາະມັນແຫ້ງຈົບເບິດແລ້ວເດ້. ແມ່ນ. ບໍ່ເປັນຫຍັງດອກ. ແມ່ເອັດເປຣ ແມ່ຈະຈືດອ່ອນກ່ອນເລີຍ ແປຣກເລີຍ. ວ່າເຮົາກໍບໍ່ໄດ້ລ້າງແຜຫຼາຍມື້ແລ້ວນະ. ກໍໝໍໂຕໄວ ຮະ. ຊອຍມາໃຫ້ນະກາກໍໃຫ້ອາຍ. ໂອ້ຍ ລູກຢືນແລ້ວກໍດີໃຈແລ້ວ ລາວກິນນີ້ກໍເນາະ ມີແຮງຫຼາຍເຕີບຢູ່ແລ້ວ. ແມ່ນ. ແຕ່ວ່າຫາກບໍ່ໄດ້ເດ້ເນາະ ດຽວປ້າລຸງ FC ຊິວ່າ ໂອ້ຍ ບໍ່ຊຽງຄືໃຫ້ນ້ອງເພິ່ນດຸກໄວ້ແທ້ ອັນນີ້ນ້ອງເພິ່ນດຸກເອງໄດ໋ພີ່ນ້ອງ ມານີ້ກໍດຸກປຸບປັບໂລດ ແຕ່ວ່າຍັງບໍ່ໄດ້ໃຫ້ຍ່າງ ເບິ່ງຄືເຮົາເຫັນນຳກັນກີ້ນີ້ແຫຼະ. ບອກແລ້ວຈັກເທົ່າໃດຮອບ ເຈົ້າມາກໍທຸກມື້ ມື້ໜຶ່ງສອງເທື່ອ ເວົ້າບໍ່ລຸກກໍລາວລຸກ. ເມື່ອວານນີ້ກໍຢ້ຳຢູ່ ເມື່ອວານນີ້ກ່ອນຊິເມືອ ຊິບໍ່ເວົ້າ ລຸກກໍຍັງບໍ່. ກໍລອງເບິ່ງເນາະ ເພາະວ່ານ້ອງເພິ່ນຍັງຢູ່ໄວທີ່ກະດູກແຄວຊຽມຍັງດີຫຼາຍ ຄັນຊິເວົ້າກໍ ມັນບໍ່ຄືຜູ້ເຖົ້າເດ້. ແມ່ນ. ຜູ້ເຖົ້ານີ້ 50 60 70 ແບບລາວເຄີຍໄປເດ້ ລົດລໍ້ເຮົາຫັ້ນ ເຮົາໃຫ້ລາວຄ້າຂາຍເລີຍ. ລາວຊ່ວງຫຼັງໆນະ ກາງເວັນນະລາວໄປຂາຍຕະຫຼອດ ຂາຍສາລີ ຂາຍຈາມ ຂາຍລູກຊີ້ນ ຂາຍໄຂ່ລູກ ແຖວບ້ານຊ້າງ ແຖວພຸ້ນ ບ້ານສະຫຼອຍ ລາວໄປ ໄດ້ກຳໄລນັ້ນແຫຼະ ຊື້ເຂົ້າກິນ. ເຮົາຫາວຽກໃຫ້ລາວ. ນັ້ນພໍໄດ້ຢູ່ໄດ້ກິນເນາະ. ໂດຍ ນີ້ແຫຼະເນາະ. ໂອ້ຍ ລາວກໍກຳລັງດີໃຈແຫຼະ ໄດ້ເງິນກຳໄລຕົວນັ້ນ. ຂາຍໜັງແດ່ ໜັງງົວ ຮອດບ້ານສະມູນ ຫ້ວຍລົວພຸ້ນລາວໄປ ແກ້ງທອງ ລາວໄປ ໄປໝົດ ຮອດເຊໂປນພຸ້ນ. ດີແລ້ວເນາະ. ໂດຍ ນັ້ນກໍຄືວ່າຫັ້ນແຫຼະ ຢູ່ນຳຄົນທີ່ເພິ່ນຈິດໃຈເມດຕາ ເພິ່ນກໍຫາວຽກຫາງານໃຫ້ ໂດຍ ພໍໄດ້ຢູ່ໄດ້ກິນ. ໂດຍ ຖ້າວ່າຢູ່ກັບຄົນອິດສານີ້ ເພິ່ນຊິລວຍເທົ່າໃດກໍແລ້ວແຕ່. ໂດຍ ເພິ່ນຄືມີງານຢູ່ ແຕ່ວ່າເພິ່ນກໍບໍ່ໃຫ້ເຮັດ. ໂດຍ ສຳລັບຄົນທີ່ບໍ່ຢາກໃຫ້ເຮັດ ສຳລັບຄົນທີ່ຢ້ານດື່ນ ສຳລັບຄົນທີ່ບໍ່ຢາກໃຫ້ເຮົາມີຢູ່ມີກິນ. ໂດຍ ເຮົາຊື້ ໂຕເຮົາຊື້ນັ້ນ ກຳໄລນັ້ນໃຫ້ລາວໝົດ ໃຊ້ນ້ຳມັນໃຫ້ລາວ ເອົານ້ຳມັນ ເງິນນ້ຳມັນ. ພໍລາວໄດ້ວຽກ ຂ້ອຍຄິດວ່າຊິເກັບເງິນໂຕນັ້ນແຫຼະ ຊິຊື້ລົດໃຫ້ລາວເອງ ລາວໄປເອງແບບນັ້ນ ແຕ່ຖືກເປັນແບບນີ້ ໃຫ້ຄວາມຫວັງໃຫ້ລາວ. ລາວເປັນຄົນດຸ ຢູ່ແບບນີ້ກໍລາວຢາກໄປ. ລາວຢາກ ແຄ່ວ່າເຮົາມັນຄົນເຄີຍໄປເນາະ. ແມ່ນ ກໍເລີຍບໍ່ຢາກອັນນີ້ແດ່ຈັກໜ້ອຍ. ແມ່ນ. ເມື່ອແຕ່ຂາຍໜັງຂາຍອັນນັ້ນກະປະມານ 4 ໂມງ ເຂົາຊວນໄປຕັດກ້ວຍ ລາວກໍໄປ ໄດ້ອີກເງິນ. ສູ້ຊີວິດເດ້ ຄົນນີ້ໄດ້ດຸ. ໂດຍໆ ເອົາ ຈັ່ງໃດກະດຽວລໍຕິດຕາມຮັບຊົມເບິ່ງນຳກັນຕໍ່ໄປຊະເນາະ ສຳລັບທາງເລື່ອງສຸຂະພາບຮ່າງກາຍຂອງທາງນ້ອງຄຳດີ. ແຕ່ວ່າຖ້າໃຫ້ກັບມາເປັນຄືເກົ່ານີ້ກະ 100% ມັນກະບໍ່ຄືເກົ່າແລ້ວ ເພາະວ່າເຮົາຜ່າຕັດເນາະ. ໂດຍ ການເຮັດວຽກເຮັດງານກໍຊິໃຊ້ງານບໍ່ເຕັມທີ່ຄືເກົ່າ ແຕ່ວ່າຢ່າງໜ້ອຍກະຍັງໄຄກວ່າເຮົາບໍ່ໄດ້ເຮັດຢູ່ເນາະ. ໂດຍ ຖືວ່າກັບມາໄດ້ສ່ຳນີ້ກໍໂອເຄແລ້ວພີ່ນ້ອງເອີຍ. ໂດຍ ເນາະ ລອດຕາຍຍ້ອນຊຸມເຈົ້າແຫຼະ ເນາະ. ຄວາມໃນເຮືອນເຂົາ ເພິ່ງລາວ ພັດລາວອີກເປັນແບບນີ້. ໂດຍໆ ເອົາ ຫັ້ນລະ ອັນ ຈັກຊິຊື້ຫຍັງມາຝາກໃຫ້ປານ ຝາກໃຫ້ລາວແດ່ ເປັນຂະໜົມ. ໂດຍ ພໍໄດ້ອຸ່ນທ້ອງຫັ້ນລະ ເອົາໄວ້ກິນເດີ. ບໍ່ແມ່ນກ່ອງເຄັກເດ້ ກິນເລີຍ ຈ້າເລີຍ. ເປັນຂະໜົມ ບໍ່ແມ່ນກ່ອງເຄັກ. ໂດຍ ເນາະ. ໄປຊະເນາະພີ່ນ້ອງເອີຍ ດຽວຈັ່ງໃດເນາະ ສາມີ ແຕ່ວ່າດຽວເຮົາຊິຍ່າງ ມື້ນີ້ໄດ້ເຂົ້າໄປພຸ້ນຢູ່ບໍ່? ມື້ນີ້ສວນຢູ່ບໍ່? ແມ່ນ ເຈົ້າໄດ້ໄປທາງອີກຢູ່ບໍ່? ຢູ່ ລາວບໍ່ໄດ້ໄປສວນ ລາວໄປໄຮ່. ອໍ ໄປໄຮ່ເນາະ ໄປເບິ່ງອັນນັ້ນ ຫຍ້າໄຮ່ນັ້ນຖືກເຮັດແລ້ວບໍ່? ໂດຍໆ ແຕ່ຖືກແລ້ວ ລາວເວົ້າ ແຕ່ຝົນຕົກເຮັດບໍ່ໄດ້ ຢ້ານຫຍ້າບໍ່ໄດ້ຕາຍ. ອັນນັ້ນກະຊະລໍເບິ່ງກ່ອນເນາະ ຈັ່ງຄ່ອຍວ່າກັນ. ຄັນແດດມື້ອື່ນລາວຊິລົງມືໄປເຮັດ. ເພາະວ່າຕອນນີ້ກະເຮົາ ຄືເຮົາແຈ້ງໄປກ່ອນເປີດຄລິບຫັ້ນແຫຼະພີ່ນ້ອງເອີຍ ເພາະວ່າຍັງຢາກຊະລໍກ່ອນເນາະ ເພາະວ່າມັນຍັງບໍ່ 100% ແນ່ນະ ກໍບໍ່ຢາກໃຫ້ລົງມືຫຍັງຫຼາຍພໍປານໃດ. ເນາະ. ນະ ຊັ້ນແຫຼະເນາະ ມີແຕ່ວ່າຕາມນັ້ນແຫຼະເນາະ. ໂດຍ ເອົາ ຊິໄດ້ລ່ຳລາກ່ອນບາດນີ້ພີ່ນ້ອງເອີຍ ຄລິບນີ້ຖ້າວ່າເປັນຈັ່ງໃດກໍຈັ່ງຕິດຕາມເບິ່ງນຳກັນອີກຕໍ່ໄປ. ໂດຍ ຂອບໃຈ ໃຫ້ເພິ່ນພາກັນຫາກິນເຂົ້າກິນນ້ຳກ່ອນເນາະ. ເອົາ ລາເດີ. ຄັນວ່າລາວຍິ້ມນີ້ກໍພີ່ນ້ອງ FC ດີໃຈໄດ໋ນີ້ ທາງນີ້ ໂດຍ ຄົນນີ້ລາວບໍ່ຄ່ອຍຍິ້ມເນາະ. ລາວບໍ່ຈັກຂອບໃຈ. ຕື້ນີ້ເນາະ ໂອ້ຍ ໄດ້ເມຍສ່ຳນ້ອຍນີ້ພີ່ນ້ອງ. ອ່ະ ບາຍບາຍພີ່ນ້ອງເນາະ ດຽວຈັ່ງວ່າຈັ່ງຄຸຍນຳກັນອີກເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນເນາະ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງແຈ້ງຮັບຮູ້ນຳກັນອີກເນາະພີ່ນ້ອງເນາະ.